ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຮ່ວມກັບຫ້ອງການອຸດສາຫະກຳ ແລະ ການຄ້າເມືອງໄຊທານີ ລົງພື້ນທີ່ຈັດສັນຄວາມເປັນລະບຽບຮຽບຮ້ອຍ ຢູ່ຕະຫຼາດສະບາຍດີວຽງຈັນ ເມືອງໄຊທານີ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ຕິດພັນກັບການສະເຫຼີມສະຫຼອງວັນປະຫວັດສາດທົ່ວນະຄອນຫຼວງວຽງຈັນໃນປີ 2025 ໃຫ້ເປັນຂະບວນການຟົດຟື້ນ. ພິທີຈັດຂຶ້ນໃນວັນທີ 12 ມິຖຸນາ 2025 ພາຍໃຕ້ການຊີ້ນຳຂອງທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ທ່ານ ຄຳພູວັນ ລັດສະຈັກ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງໄຊທານີ, ມີທ່ານ ສົມຫວັງ ຫຼວງພົມລິດທິເດດ ແລະ ທ່ານ ສຸດໃຈ ຫຼວງໂຄດ ຕາງໜ້າຜູ້ອຳນວຍການຕະຫຼາດສະບາຍດີວຽງຈັນ, ພ້ອມດ້ວຍຮອງຫົວໜ້າພະແນກ, ຫົວໜ້າຫ້ອງການ, ຫົວໜ້າຂະແໜງ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ວັນມະນີ ພິມມະສານ ໄດ້ໃຫ້ຮູ້ວ່າ ຈຸດປະສົງຂອງການລົງພື້ນທີ່ໃນຄັ້ງນີ້ ແມ່ນເພື່ອກວດກາການຈັດສັນຄວາມເປັນລະບຽບຮຽບຮ້ອຍ ແລະ ການໃຊ້ພື້ນທີ່ໃນຕະຫຼາດສະບາຍດີວຽງຈັນ ໃຫ້ເປັນໄປຕາມມາດຕະຖານສ້າງພາບລັກທີ່ດີ, ສົ່ງເສີມຄວາມສະອາດ ແລະ ຄວາມເປັນລະບຽບຮຽບຮ້ອຍ ເພື່ອຮັບປະກັນການມາຢ້ຽມຢາມຂອງຄະນະຜູ້ແທນ ແລະ ປະຊາຊົນທົ່ວໄປ, ເພື່ອເຮັດໃຫ້ການສ້າງຂະບວນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ໃນຂົງເຂດອຸດສາຫະກຳ ແລະ ການຄ້າໃນນະຄອນຫຼວງວຽງຈັນ ໃຫ້ເປັນຄວາມຮັບຜິດຊອບຂອງທຸກພາກສ່ວນ, ມີຄວາມຈຳເປັນ ແລະ ຮີບດ່ວນ ເພື່ອຕ້ອນຮັບກອງປະຊຸມດັ່ງກ່າວ. ເຊິ່ງໃນນັ້ນກໍໄດ້ມີການປຶກສາຫາລືການຈັດສັນລະບຽບການຈອດລົດໃຫ້ເປັນລະບຽບ, ຕິດທຸງຜັກ ແລະ ທຸງທິວຕາມໜ້າຕະຫຼາດສະບາຍດີວຽງຈັນໃຫ້ຄົບຖ້ວນ, ຕິດລາຄາໃຫ້ລະອຽດຈະແຈ້ງ ເພື່ອສື່ສານຢ່າງຖືກຕ້ອງ ແລະ ຄວາມສະອາດໃນພື້ນທີ່ໃຫ້ມີຄວາມເປັນລະບຽບຈົບງາມ. ພ້ອມກັນນັ້ນ, ທ່ານກໍໄດ້ຝາກເຖິງບັນດາຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງໃນນະຄອນຫຼວງວຽງຈັນ, ຜູ້ອຳນວຍການບໍລິສັດ, ໂຮງງານ ແລະ ສູນການຄ້າ, ຮ້ານສັບພະສິນຄ້າ, ເຈົ້າຂອງຕະຫຼາດ ພ້ອມດ້ວຍຜູ້ປະກອບການທົ່ວນະຄອນຫຼວງວຽງຈັນ ຈົ່ງໃຫ້ການຮ່ວມມື ແລະ ປະກອບສ່ວນເພື່ອເພີ່ມທະວີການສ້າງຂະບວນການຈັດສັນຄວາມເປັນລະບຽບຮຽບຮ້ອຍ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດທົ່ວນະຄອນຫຼວງວຽງຈັນ. ໃນຕອນທ້າຍກອງປະຊຸມ, ທ່ານນາງ ໄຊນາລອນ ຈຸນດາລາ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ກໍໄດ້ມີການມອບແຈ້ງການສະບັບເລກທີ 0305/ພອຄ.ນວ.ຄພນ ລົງວັນທີ 19 ກຸມພາ 2015 ໃຫ້ຕາງໜ້າຜູ້ອຳນວຍການຕະຫຼາດສະບາຍດີວຽງຈັນຕື່ມອີກ. ພ້ອມນັ້ນ, ທ່ານຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ ກໍຍັງໄດ້ໃຫ້ສຳພາດວ່າ, ຈຸດປະສົງໃນການລົງໃນຄັ້ງນີ້ ກໍເພື່ອປະຕິບັດຕາມທິດຊີ້ນຳຂອງນະຄອນຫຼວງ, ໂດຍສະເພາະແລ້ວແມ່ນການກະກຽມໃຫ້ 3 ວັນປະຫວັດສາດທີ່ຈະມາຮອດໄວໆນີ້ເນາະ. ກໍຖືວ່າທາງຄະນະພວກເຮົາກໍໄດ້ລົງຊຸກຍູ້ເພື່ອສົ່ງເສີມໃຫ້ສູນການຄ້າດັ່ງກ່າວນີ້ ໄດ້ສືບຕໍ່ຈັດຕັ້ງປະຕິບັດກ່ຽວກັບວຽກງານຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ. ກໍຖືວ່າໃນການຊີ້ນຳຂອງຄະນະນຳຂອງທາງພະແນກອຸດສາຫະກຳການຄ້ານະຄອນຫຼວງ ກໍຄືທາງເມືອງໄຊທານີຂອງພວກເຮົາ ກໍຄືຮຽກຮ້ອງໃຫ້ທາງສູນການຄ້າສະບາຍດີວຽງຈັນນີ້ ກໍຄືຕັ້ງຈະເລີນນີ້ ໃຫ້ຈັດຕັ້ງປະຕິບັດຢູ່ຫ້າຂໍ້ທີ່ວ່າທາງຄະນະພວກເຮົາໃຫ້ສືບຕໍ່ໃນການຈັດຕັ້ງປະຕິບັດເນາະ. ອັນທີໜຶ່ງກໍຖືວ່າສືບຕໍ່ໃນການຮັກສາຄວາມສະອາດ ບໍ່ວ່າຢູ່ໃນຂອບເຂດຂອງສູນການຄ້າເອງ ກໍຄືອອກໄປຂອບເຂດນອກທາງດ້ານໜ້າຂອງສູນການຄ້າຫັ້ນ ໃຫ້ມີຄວາມສະອາດຈົບງາມ. ອັນທີສອງນີ້ ໃຫ້ຮັກສາຄວາມສະຫງົບ, ຄວາມປອດໄພຢູ່ພາຍໃນສູນການຄ້ານີ້ ໃຫ້ຮັບປະກັນນີ້ 100 ເປີເຊັນເນາະ ໃນການຮັບປະກັນທາງດ້ານຄວາມສະຫງົບພາຍໃນຫັ້ນເນາະ. ແລະ ອັນທີສາມນີ້ ຕໍ່ກັບທາງດ້ານສິນຄ້າເນາະ, ກ່ຽວກັບສິນຄ້ານີ້ ໃນການນຳເຂົ້າສິນຄ້າຕ່າງໆ ຫຼືວ່າການຈຳໜ່າຍສິນຄ້ານີ້ ກໍຕ້ອງໃຫ້ຖືກລະບຽບ, ໂດຍສະເພາະລະແມ່ນໃຫ້ມີການກວດກາທາງດ້ານສິນຄ້າໝົດອາຍຸ, ສິນຄ້າທີ່ບໍ່ຕິດສະຫຼາກເປັນພາສາລາວເນາະ, ໃຫ້ມີການປະຕິບັດຕາມແຈ້ງການທີ່ກະຊວງເພິ່ນວາງອອກ, ກະຊວງອຸດສາຫະກຳການຄ້າວາງອອກຫັ້ນເນາະ, ໃຫ້ຮັບປະກັນ. ອັນທີສາມ ກໍໃຫ້ມີທາງດ້ານແຜນຊຸກຍູ້ສົ່ງເສີມກ່ຽວກັບການຈຳໜ່າຍຜະລິດຕະພັນພາຍໃນເນາະ ໃຫ້ສາມາດເຂົ້າມາຈັດວາງຢູ່ໃນສູນການຄ້າອັນຂອງພວກເຮົາເນາະ ເພື່ອສົ່ງເສີມໃຫ້ສິນຄ້າຢູ່ພາຍໃນຂອງພວກເຮົາສາມາດ ມີຕະຫຼາດໃນການຈຳໜ່າຍ. ແລະ ອັນສຸດທ້າຍນີ້ເນາະ ກໍຖືວ່າ ກໍຢາກໃຫ້ທາງສູນການຄ້ານີ້ມີການຮ່ວມມືກັບທາງພາກລັດ ກໍຄືທາງພະແນກອຸດສາຫະກຳການຄ້າ ກໍຄືທາງເມືອງໄຊທານີນີ້ໃຫ້ຮັດກຸມຂຶ້ນຕື່ມເນາະ ແລ້ວກໍປະສານວຽກງານກັນທຸກໆວຽກຫັ້ນແຫຼະ ໃຫ້ມີຄວາມຄ່ອງໂຕ ແລະ ມີຄວາມວ່ອງໄວຂຶ້ນເນາະ. ກໍຖືວ່າກໍຕາມການຊີ້ນຳຂອງທາງຄະນະນຳທີ່ລົງມາເຮັດວຽກໃນມື້ນີ້ ກໍຄືການນຳພາຂອງທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳການຄ້າຫັ້ນ ກໍຖືວ່າເພິ່ນກໍໄດ້ມີຄຳເຫັນຊີ້ນຳຢູ່ຫ້າຂໍ້ນີ້. ຕັ້ງແຕ່ວ່າກໍສ່ວນຕົວແລ້ວ ຂ້າພະເຈົ້າໃນນາມຕາງໜ້າຄະນະນຳໃນຄັ້ງນີ້ ກໍຂໍຮຽກຮ້ອງໃຫ້ທາງຜູ້ອຳນວຍການ ກໍຄືຜູ້ຕາງໜ້າໃຫ້ສູນການຄ້ານີ້ເນາະ ຈົ່ງພ້ອມກັນຈັດຕັ້ງປະຕິບັດຢູ່ໃນການຊີ້ນຳຢູ່ໃນຄັ້ງນີ້ເນາະ ໃຫ້ປະສົບຜົນສຳເລັດ ແລ້ວກໍມີໝາກຜົນສູງທີ່ສຸດເນາະ. ກະມາຮອດນີ້ກໍຂ້າພະເຈົ້າກໍຂໍມີຄຳເຫັນຕໍ່ກັບການລົງມາເຮັດວຽກໃນເທື່ອນີ້ ໂດຍຕາງໜ້າໃຫ້ທາງຄະນະນຳຂອງນະຄອນຫຼວງ ກໍຄືທາງເມືອງ. ຂໍຂອບໃຈ. ພ້ອມກັນນັ້ນ, ຄະນະດັ່ງກ່າວກໍໄດ້ລົງຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຂອງຊາວຄ້າຂາຍ, ໂດຍສະເພາະລົດຂາຍທີ່ວາງຢູ່ແຄມທາງຕໍ່ໜ້າສະໜາມກິລາແຫ່ງຊາດຫຼັກ 16 ຕື່ມອີກ. ທັງນີ້ເພື່ອປະຕິບັດວ່າດ້ວຍການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ແລະ ເຮັດໃຫ້ເມືອງໄຊທານີມີຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍດີ.